ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຖືວ່າເປັນຂ່າວດີສຳລັບຜູ້ໃຊ້ລົດໃຊ້ຖະໜົນ, ໂດຍສະເພາະແມ່ນຜູ້ທີ່ໃຊ້ລົດຂັບເຄື່ອນດ້ວຍພະລັງງານນ້ຳມັນນັ້ນເອງທ່ານຜູ້ຊົມ. ໃນມື້ວັນທີ 25 ທັນວາ 2025 ນີ້, ບໍລິສັດສົມວັນຈະເລີນເປໂຕຣລຽມເຈວລີຈຳກັດ ໄດ້ດຳເນີນການເປີດເສັ້ນທາງນຳເຂົ້ານ້ຳມັນສາຍໃໝ່ ໂດຍການນຳເຂົ້ານ້ຳມັນເຊື້ອໄຟຈາກປະເທດຫວຽດນາມ ເພື່ອນຳເຂົ້າມາຈຳໜ່າຍ ແລະ ຊົມໃຊ້ຢູ່ໃນ ສປປ ລາວ ຂອງພວກເຮົາ ຜ່ານເມືອງປາກເຊ ແຂວງຈຳປາສັກ. ທັງນີ້ກໍເພື່ອເປັນການທົດລອງລະບົບການຂົນສົ່ງ ແລະ ການກະຈາຍນ້ຳມັນເຊື້ອໄຟໃນພື້ນທີ່ພາກໃຕ້ຂອງປະເທດລາວ. ການເປີດເສັ້ນທາງໃໝ່ໃນການນຳເຂົ້ານ້ຳມັນຄັ້ງນີ້ ມີຈຸດປະສົງເພື່ອເພີ່ມທາງເລືອກໃນການຈັດຫານ້ຳມັນເຊື້ອໄຟໃຫ້ແກ່ປະຊາຊົນລາວບັນດາເຜົ່າທີ່ອາໄສຢູ່ແຂວງພາກໃຕ້ ເຊັ່ນ ແຂວງຈຳປາສັກ, ແຂວງສາລະວັນ, ແຂວງອັດຕະປື ແລະ ແຂວງເຊກອງ. ທັງນີ້ກໍເພື່ອໃຫ້ສາມາດເຂົ້າເຖິງນ້ຳມັນເຊື້ອໄຟທີ່ມີຄຸນນະພາບໄດ້ຢ່າງສະດວກ, ວ່ອງໄວ ແລະ ລາຄາສົມເຫດສົມຜົນຫຼາຍຂຶ້ນ. ບໍລິສັດສົມວັນຈະເລີນເປໂຕຣລຽມ ມີຄວາມມຸ່ງໝັ້ນທີ່ຈະຊ່ວຍຫຼຸດຜ່ອນພາລະຄ່າຄອງຊີບຂອງປະຊາຊົນລາວບັນດາເຜົ່າຢູ່ທາງພາກໃຕ້. ພ້ອມກັນນັ້ນກໍຍັງເປັນການສົ່ງເສີມຄວາມໝັ້ນຄົງທາງດ້ານພະລັງງານ ແລະ ການສະໜັບສະໜູນການພັດທະນາເສດຖະກິດສັງຄົມໃນພື້ນທີ່ແບບຍືນຍົງນຳອີກດ້ວຍ. ການທົດລອງນຳເຂົ້ານ້ຳມັນເຊື້ອໄຟເສັ້ນທາງໃໝ່ໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການຍົກລະດັບລະບົບໂລຈິສຕິກ ແລະ ການກະຈາຍນ້ຳມັນເຊື້ອໄຟຂອງປະເທດລາວເຮົາໃນອະນາຄົດໄດ້ນຳອີກດ້ວຍ. ພ້ອມກັນນັ້ນ, ທາງບໍລິສັດກໍຍັງໄດ້ກ່າວສະແດງຄວາມຂອບໃຈທຸກພາກສ່ວນທີ່ໄດ້ໃຫ້ການສະໜັບສະໜູນ ແລະ ຢືນຢັນຄວາມຕັ້ງໃຈທີ່ຈະພັດທະນາການບໍລິການໃຫ້ດີຂຶ້ນຢ່າງຕໍ່ເນື່ອງ. ທັງນີ້ກໍເພື່ອຜົນປະໂຫຍດອັນສູງສຸດຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່ານັ້ນເອງທ່ານຜູ້ຊົມ. ອັນນັ້ນຄືຂ່າວດີສຳລັບຜູ້ໃຊ້ລົດໃຊ້ຖະໜົນ ກ່ຽວກັບການນຳເຂົ້ານ້ຳມັນເຊື້ອໄຟຈາກແຫຼ່ງໃໝ່ ເພື່ອໃຫ້ປະຊາຊົນລາວບັນດາເຜົ່າ ໂດຍສະເພາະແມ່ນຜູ້ທີ່ອາໄສຢູ່ໃນບັນດາແຂວງພາກໃຕ້ເປັນຕົ້ນ. ທັງນີ້ໃນເມື່ອກ່ອນນັ້ນ ປະເທດລາວຂອງພວກເຮົາໄດ້ນຳເຂົ້ານ້ຳມັນເຊື້ອໄຟພຽງຈາກແຫຼ່ງດຽວເທົ່ານັ້ນ, ໂດຍສະເພາະແມ່ນນຳເຂົ້າຈາກປະເທດໄທເປັນຕົ້ນ. ເມື່ອພົບກັບວິກິດການ ຫຼືວ່າພົບຄວາມຂັດແຍ່ງທາງດ້ານການເມືອງນັ້ນ ກໍເຮັດໃຫ້ປະເທດລາວຂອງພວກເຮົາມີຄວາມສ່ຽງທີ່ຈະເກີດພາວະການຂາດແຄນທາງດ້ານພະລັງງານເປັນຢ່າງຍິ່ງ. ສະນັ້ນ ໃນໄລຍະຜ່ານມານັ້ນ ທາງພາກສ່ວນທີ່ກ່ຽວຂ້ອງ ກໍຄືລັດຖະບານ ແລະ ຜູ້ປະກອບການນັ້ນ ກໍໄດ້ມີການລະດົມມັນສະໝອງ ປຶກສາຫາລືຫາທາງອອກກ່ຽວກັບພະລັງງານຂອງປະເທດນີ້ຮ່ວມກັນ. ແລະ ໃນໄລຍະຜ່ານມານັ້ນ ຈຶ່ງເຮັດໃຫ້ປະເທດລາວຂອງພວກເຮົາໄດ້ມີການປະຕິຮູບການນຳເຂົ້ານ້ຳມັນຈາກຫຼາຍແຫຼ່ງເພີ່ມຂຶ້ນ, ບໍ່ວ່າຈະເປັນການນຳເຂົ້າຈາກປະເທດໄທ, ການນຳເຂົ້າຈາກປະເທດຈີນ ແລະ ລ່າສຸດກໍຄືນຳເຂົ້າຈາກປະເທດຫວຽດນາມນັ້ນເອງ. ທັງນີ້ກໍເພື່ອຫຼຸດຜ່ອນຄວາມສ່ຽງທີ່ອາດຈະເກີດຂຶ້ນກັບປະເທດລາວ ຫຼືວ່າເກີດຂຶ້ນກັບຜູ້ຊົມໃຊ້ລົດໃຊ້ຖະໜົນນັ້ນເອງທ່ານຜູ້ຊົມ. ຖ້າຫາກວ່າພວກເຮົາມີຄວາມຂັດແຍ່ງກັບປະເທດເພື່ອນບ້ານ, ໂດຍສະເພາະມີຄວາມຂັດແຍ່ງກັບປະເທດໄທນັ້ນ, ຖ້າຫາກວ່າພວກເຮົານຳເຂົ້າຈາກປະເທດໄທພຽງແຕ່ແຫຼ່ງດຽວເທົ່ານັ້ນ, ຜົນທີ່ຈະຕາມມາກໍຄື ພວກເຮົາຈະຖືກປະເທດໄທນັ້ນຄວ່ຳບາດທາງດ້ານພະລັງງານ. ເມື່ອຮອດເວລານັ້ນ ພວກເຮົາກໍຈະບໍ່ສາມາດແກ້ໄຂບັນຫາໄດ້ຢ່າງທັນການ. ສະນັ້ນ ເພື່ອເຮັດໃຫ້ຜູ້ໃຊ້ລົດໃຊ້ຖະໜົນມີຄວາມໝັ້ນໃຈ ແລະ ເຮັດໃຫ້ປະເທດລາວຂອງພວກເຮົານັ້ນບໍ່ມີການຂາດແຄນນ້ຳມັນເຊື້ອໄຟອີກຕໍ່ໄປນັ້ນ, ລັດຈຶ່ງຕ້ອງມີການຕັດສິນໃຈນຳເຂົ້າພະລັງງານຈາກຫຼາຍແຫ່ງນັ້ນເອງທ່ານຜູ້ຊົມ. ແລະ ໃນອະນາຄົດອັນໃກ້ນີ້ ຖ້າຫາກວ່າເສັ້ນທາງລົດໄຟລະຫວ່າງລາວກັບຣັດເຊຍເປີດໃຊ້ບໍລິການຢ່າງເຕັມສູບ ຫຼືວ່າຢ່າງເປັນທາງການແລ້ວ, ປະເທດລາວກໍອາດຈະສາມາດນຳເຂົ້າພະລັງງານເຊື້ອໄຟໂດຍຕົງຈາກຣັດເຊຍກໍເປັນໄປໄດ້ທ່ານຜູ້ຊົມ. ຮອດເວລານັ້ນ ພວກເຮົາກໍຈະບໍ່ມີຄວາມເປັນຫ່ວງກັງວົນກ່ຽວກັບພະລັງງານນ້ຳມັນເຊື້ອໄຟທີ່ຈະມາຊົມໃຊ້ໃນປະເທດລາວຂອງພວກເຮົາອີກຕໍ່ໄປແລ້ວທ່ານຜູ້ຊົມ. ສະບາຍດີ.